ນ້ອຍຫັ້ນແຫຼະ. ຢ່າເລືອກເດີ ໜາວເດີ ຍາມນີ້ຍາມໜາວເລີຍ. ບໍ່ໄດ້ເລືອກນະ ຄັນມີຜູ້ມັກກໍບໍ່ມີ ມີຜູ້ຮັກກໍເອົາເນາະ ຄັນມັນບັນຫາ ມັນບໍ່ມີ ມັນຍາກຕ້ອງບໍ່ມີນະ ເລືອກຫຍັງບໍ່. ແຮງໜາວນີ້ເນາະ ໂອ້ ຟັງເວົ້ານີ້. ເລືອກຫຍັງ ຄົນລະຄົນຄືກັນ ຊິເລືອກຫຍັງ ຂີ້ຮ້າຍກັບຄົນຕົວະເນາະ. ມັກບໍ່ຄົນຂຸດຈິລໍເກັ່ງ? ແຮງມັກ. ແຮງມັກ. ກ່ຽວເຂົ້າເກັ່ງເດ້ຊະ? ກ່ຽວເຂົ້າເກັ່ງກໍມັກ. ແຮງມັກເນາະ. ນອນເວັນ ແຮງມັກເພີ່ມອີກບາດນີ້. ນອນເວັນແລ້ວບໍ່ມັກ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນເຊັ່ນເກົ່າເຊັ່ນເດີມພີ່ນ້ອງ. ມື້ນີ້ກໍຈະໄປຫາສາວໂສດຄົນໜຶ່ງເປີດໃຈ ປະມານ 2 ອາທິດພີ່ນ້ອງ ຍັງບໍ່ເຖິງເດືອນພີ່ນ້ອງ ເປີດໃຈໂສດແມ່ຮ້າງລູກສອງພີ່ນ້ອງ ວ່າຢາກມີຄູ່ພີ່ນ້ອງ. ໂອ້ໂຫ ຂາດດົນແລ້ວເພິ່ນວ່າ ຍາມໜາວແລ້ວຢາກມີຄູ່ພີ່ນ້ອງ. ມື້ນີ້ເຮົາຕ້ອງໄປຖາມຂ່າວຖາມຄາວພີ່ນ້ອງວ່າ ສາວໂສດຄົນນີ້ເປັນຜູ້ໃດພີ່ນ້ອງ. ເຂົານັ່ງໆຢູ່ພຸ້ນຢູ່ໄຮ່ນາພີ່ນ້ອງ ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນຄືເກົ່າຄືເດີມ ເພື່ອບໍ່ພາດໃນການຖ່າຍຄລິບໃຫ້ພີ່ນ້ອງເບິ່ງຄືເກົ່າຄືເດີມພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຄຸຍໄປລົມວ່າສາວໂສດຄົນນີ້ຈະງາມສ່ຳໃດ ເພິ່ນຊິມີຄຳຕອບຈັ່ງໃດພີ່ນ້ອງ. ເຮົາຕ້ອງໄປຖາມຂ່າວນຳກັນພີ່ນ້ອງ ໄປເລີຍ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ ສາວແພງ. ສະບາຍດີສາວແພງ ສາວແມ່ຮ້າງມະຫາສະເໜ່ ທຸກຄົນເອີຍ. ມື້ນີ້ໄດ້ມາຫຼິ້ນນຳເພິ່ນ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບແກງເຫັດ. ແກງເຫັດ ຕຳໝາກຖົ່ວ ຂົ້ວ ເຫັດອີ່ຫຍັງຫັ້ນນະ? ປາ ເຫັດ ຂົ້ວຈິລໍ ຄືລ້ຽງຄັກ. ເຫັດບົດ. ເຫັດບົດ. ໂດຍ. ເຫັດກະດ້າງແຫ້ງຫັ້ນບໍ? ແມ່ນ. ໂອ້ຍ ບໍ່ໄດ້ແຫ້ງຕິ? ບໍ່ໄດ້ແຫ້ງເດີ ບັນຫາກໍອອກແລ້ວ. ຄັນທຳປາແລ້ວເຂົາເອີ້ນວ່າເຫັດກະດ້າງ. ໂດຍ. ໄດ້ນີ້ ຜູ້ບ່າວຜູ້ແພວຫາ ເປັນຈັ່ງໃດ? ຍັງບໍ່ມີ. ຍັງບໍ່ມີ? ອັນນັ້ນໂສດແຕ່ດົນລະ ເປີດໃຈໂສດແຕ່ດົນລະ ຍັງບໍ່ມີຢູ່. ໂສດດົນແລ້ວບໍ່? ຫາກໍເປີດໃໝ່ໆນີ້ຫວາ. ກະໃໝ່ໆ ຫຼາຍໆມື້ແລ້ວເດ້ ຫາຍັງບໍ່ມີຜູ້ໃດອັນນັ້ນມາແມ່ນບໍ່? 2 ອາທິດພຸ້ນແຫຼະ. ມີເດ້ ຜູ້ບ່າວຄອມເມັນມາຫຼາຍຢູ່ນະ. ແຕ່ວ່າຜູ້ບ່າວກໍຄອມເມັນມາຢູ່ຫັ້ນ ແຕ່ວ່າ ເຂົາວ່າຂໍເບີສາວແພງ. ອໍ ຂໍເບີເລີຍ. ແມ່ນ. ຜູ້ບ່າວລາວບໍ່ ຫຼືຜູ້ບ່າວທາງໄທ? ໄທແດ່ ລາວແດ່. ອໍ ອິນເດຍນຳ. ອິນເດຍກໍມີນະ. ອິນເດຍ ອິນເດຍກໍມີ. ເຈົ້າກໍມັກນະອິນເດຍນີ້. ມັນເປັນແຂກຂາຍມຸ້ງນີ້ໄດ໋ ບໍ່ມັກບໍ່? ເປັນຫຍັງ? ອໍ ຢູ່ອັນນັ້ນໄປ. ອີຫຍັງ? ຄືວ່າງາມກວ່າເກົ່າແທ້ມື້ນີ້ນະ. ສ່ຳເກົ່າ. ສ່ຳເກົ່າບໍ? ບໍ່ ມື້ນີ້ໜ້າລາວຄືແບບ ຄືຄົນຫາກະຕື່ນນອນບວມໆ. ອໍ ເປັນນ້ຳກອງ. ເປັນຈັ່ງໃດ? ຫຼືຫາກະຕື່ນນອນບໍ? ອ້ວນຂຶ້ນ ອ້ວນຂຶ້ນ. ຫຼືວ່າຜູ້ບ່າວອັນນັ້ນບໍ? ຕັ້ງແຕ່ຜູ້ບ່າວມາດຸນີ້ອ້ວນຂຶ້ນ. ບໍ່ ແຕ່ຫາກະຕື່ນນອນ ບໍ່ຄ່ອຍແນມເບິ່ງ ຄືຈັ່ງວ່າສົດໃສຄັກແທ້. ແມ່ນ ແມ່ນ ແມ່ນ. ແປກແທ້ນະ. ແຕ່ເຊົ້າ ຫຼືວ່າຕື່ນເຕັ້ນບໍ? ຕື່ນມາຂ້ອຍກໍໄປຂຸດຈິລໍຕັ້ງແຕ່ເຊົ້ານະພຸ້ນ. ເປັນຈັ່ງໃດຂຸດແຕ່ເຊົ້ານີ້ ມີຜູ້ບອກໃຫ້ໄປຂຸດຫຼືວ່າ? ຂຸດຄົວເອງແຫຼະ. ອໍ ຂຸດຄົວກິນເອງ. ຂຸດຈິລໍ ແລ້ວຖ້າຜູ້ບ່າວທາງໄທໂທມາວ່າ ຂຸດໄປຈິລໍເພື່ອຂ້ອຍແດ່ ແບບນີ້. ບໍ່ ບໍ່ມີດອກ. ໄປຜູ້ດຽວບໍ່? ແມ່ນ. ບໍ່ຢາກໄດ້ຄົນໄປອັນຂຸດຊ່ອຍບໍ່ ຫຼືວ່າຈັ່ງໃດ? ຢາກໄດ້ຢູ່. ຢາກໄດ້ຢູ່. ມີແຕ່ຄົນຂຸດຊ່ອຍ. ນີ້ໃຫ້ຜູ້ນີ້ໄປຂຸດຊ່ອຍ ແລ້ວມາຂຸດໜູ. ອັນນີ້ນະ ເປັນຫຍັງກໍເພິ່ນມັກຂຸດໜູບໍ? ເອີ ມື້ນີ້ມັກຂຸດໜູ. ເອີ ມັກ ກໍແລ້ວແຕ່ສາວແພງເນາະ ວ່າຍິນດີບໍ່ໃຫ້ໄປ. ບໍ່ມີດອກ ໜູບ້ານຂ້ອຍມັນດັບແລ້ວ. ອໍ ແບບນີ້ກໍຊິມາຂຸດຕະຫຼອດເລີຍ ຂ້ອຍແບບນີ້. ຖາມອັນໃດກໍຖາມອາຈານ. ອ້າວ ເອົາ ໄປເລື້ອຍ ໆ ຖາມເບິ່ງ. ເອົາຈານ ເອົາກ່ອນຈານ. ໂອ້ ໄປຂຸດຈິລໍຕິເຊົ້ານີ້. ແມ່ນ. ໄດ້ຫຼາຍຢູ່ບໍ່? ໄດ້ຫຼາຍຢູ່. ໂອ້ ໄປຂຸດກັບຜູ້ບ່າວບໍ່? ຂຸ ນຜູ້ດຽວ. ໂອ້ ໄດ້ຄອງໜຶ່ງ ໄປຂົ້ວກິນເອງນະ. ໂອ້ ສະແດງວ່າຍັງຫຼາຍເນາະ ຈິລໍແຖວນີ້ ຕັ້ງວ່າກ່ຽວເຂົ້າກ່ຽວນ້ຳນີ້ຊິແລ້ວແລ້ວບໍ່? ໃກ້ຊິແລ້ວແລ້ວນະ. ອໍ ຍັງເຫຼືອແຕ່ເຂົ້າເຈົ້າຫັ້ນແຫຼະ. ບໍ່ ກ່ຽວເຂົ້ານີ້ໄດ້ຢູ່ບໍ່ ກົບຂຽດບໍ່ແພງ? ບໍ່ ມັນລົງຫ້ວຍ ມັນບໍ່ມີນ້ຳເນາະ ມັນແຫ້ງເນາະ. ບໍ່ທັນດອກ ກໍມີ ກໍເຫັນຢູ່ມັນເຕັ້ນນະ ແຕ່ວ່າຂຸດບໍ່ໄດ້ມັນນະ. ອໍ ເຫັນເນາະ. ຕັ້ງແຕ່ມາຢູ່ແຖວນີ້ ຫາກໍມາເຫັນແຖວນີ້ເປັນຄັ້ງແລກ ຄັ້ງທຳອິດ. ບອກໄປວ່າຫາກໍມາເຫັນ. ບໍ່ເຄີຍໄປເລີຍເດ້ແຖວນີ້ເດ້. ແມ່ນ ໄປກໍໄປແຕ່ຝັ່ງພຸ້ນ. ແຕ່ວ່ານາລາວນີ້ກໍບັນຍາກາດດີເນາະ. ແມ່ນ. ໂອ້ ແຕ່ລະມື້ກໍອອກມາຫຼິ້ນຢູ່ນາ. ຢູ່ບ້ານ ແບບທຳມະຊາດທີ່ສວຍງາມຫັ້ນນະ. ແລ້ວແມະແລງມານອນເຮືອນບໍ່ ນອນບ້ານເຈົ້າ? ນອນ ນອນເຮືອນ ນອນບ້ານ. ນອນຢູ່ເຮືອນ. ນອນເຮືອນຊັ້ນນະ. ແລ້ວມານອນນາ? ບໍ່ ບໍ່ ມີແຕ່ລູກເຮົາກັບແມ່ກັບພໍ່ນອນນາ. ນອນໃຜ ນອນຢູ່ເຮືອນ? ນອນກັບໃຜ? ນອນກັບເອື້ອຍ ແລ້ວກໍກັບນ້ອງ ກໍນອນເຮືອນຄົນ ເພາະວ່າເຮືອນສອງຫຼັງເດ້. ນ້ອງສອງຄົນ ແລ້ວກໍນອນເຮືອນຫຼັງຕ່າງຫາກ ເຮົາກໍນອນກັບເອື້ອຍເຮົາ. ເຮືອນເຈົ້າກໍຜູ້ດຽວ ເຮືອນຈັ່ງຫຼັງ ຫຼັງສີຂາວເດ້ເຮືອນເຮົາ ຫຼັງຜາກະຕັດສີຂາວ. ນອນຜູ້ດຽວເຈົ້າ? ນອນກັບເອື້ອຍ ຜົວລາວໄປຫາເງິນຢູ່ວຽງ. ໃຊ່ເອື້ອຍເຈົ້າມື້ນີ້ບໍ່ເຫັນ? ລາວຢູ່ເຮືອນ. ບໍ່ ລູກລາວອອກມານາ ບໍ່ເຫັນຜູ້ນ້ອຍ ລູກເອື້ອຍ ຜູ້ນ້ອຍໆນີ້. ໂອ້ ສະແດງວ່າແຕ່ເປີດໂສດມານີ້ຍັງບໍ່ມີຄົນໃດທັກເຂົ້າມາເນາະ. ແມ່ນ. ໂອ້ຍ ຂະໜາດຄົນງາມຊ່ຳນີ້ແລ້ວນີ້ຍັງບໍ່ມີ ທຸກຄົນເບິ່ງດູນີ້. ເຂົາບໍ່ມີ ບໍ່ງາມແລ້ວຈັ່ງບໍ່ມີ. ເຂົາບໍ່ມີເພຈ ເຂົາຊິທັກມາຈັ່ງໃດ? ຍ້ອນວ່າບໍ່ງາມກໍເລີຍບໍ່ມີນະບ້າງເນາະ. ຊັ້ນວ່າບໍ່ງາມບໍ່? ແມ່ນ. ບໍ່ ເອົ້າ ບໍ່ມີເຟສມີລາຍບໍ່ ສາວແພງ? ກໍຫຼິ້ນແຕ່ເຟສ. ອໍ ເບີມີ ແຕ່ວ່າລາຍບໍ່ໄດ້ຫຼິ້ນ. ຄືລາວກໍຂໍເບີເດ້. ບໍ່ ລາວຫາກໍເປີດໂສດນີ້ຫັ້ນນະ. ບໍ່ ດົນເຕີບ ເຂົາຢາກໄດ້ເບີຫຼາຍຄົນ ມາຂໍເບີສາວແພງແດ່ວ່າ. ອີກບໍ່ນານ ແຕ່ວ່າ FC ກໍຄອມເມັນມາຢູ່. ເຂົາຢາກໄດ້ເບີສ່ວນຫຼາຍ ສ່ວນຫຼາຍຫັ້ນນະ ເບີລາຍ ເບີເຟສກັບເບີລາຍ. ສ່ວນຫຼາຍກໍຕ່າງ ເບີໂທ. ສ່ວນຫຼາຍກໍຕ່າງແດນ ຄືເພິ່ນເວົ້ານີ້ ບ່ອນໄກໆຫັ້ນນະ ຕ່າງປະເທດນະ. ແຕ່ວ່າເພິ່ນຄືຊິເອົາບໍ່ໄດ້ ບ່ອນໄກຫັ້ນນະ. ບ່ອນໄກກໍເປັນແບບ FC ນະ ທາງບາງຕາ ທາງນະ. ຂະໜາດຜູ້ບ່າວໄທມາຈີບເພິ່ນ ແມ່ນແຫຼະ ເພິ່ນຍັງບໍ່ໄປຫາຢູ່. ແມ່ນ. ແຕ່ວ່າຕອນນີ້ຄັນທາງຜູ້ບ່າວລາວຫັ້ນນະ ຖືວ່າມີສິດຫຼາຍ ເວົ້າຊັ້ນແຫຼະ. ກໍມີເບິດແລ້ວ ພໍ່ໃຫຍ່. ແຕ່ເພິ່ນວ່າອາຍຸຕ່ຳກວ່າກໍບໍ່ເອົາອີກວ່າ ຢາກໄດ້ແບບ 30 ຂຶ້ນໄປຫັ້ນນະ. ສາວແພງ ຖ້າວ່າເອົາຜົວນີ້ຊິເອົາອາຍຸເທົ່າໃດເນາະ? 30 ຮະ? 30 40 50 ກໍວ່າ 27 28 ແລ້ວບໍ່ເອົາ. ເພາະວ່າ ເອົາແບບອາຍຸເຄິ່ງເນາະ ປະມານເຄິ່ງອັນນັ້ນເນາະ. ແມ່ນ. ອາຍຸນ້ອຍຫຼາຍກໍບໍ່ເອົາເນາະ. ອາຍຸ 27 28 ເຮົາກໍບໍ່ເອົາ ເພາະວ່າເຮົາຢາກມາເປັນເຮືອນເປັນຊານຫັ້ນນະ ເພາະວ່າຜົວເກົ່າເຮົາກໍປະມານ 28 ແລ້ວກໍເລີຍປະກັນ. ບໍ່ ຈັກວ່າເລືອກ ດຽວນີ້ຍັງບໍ່ມີນີ້. ບໍ່ ບໍ່ໄດ້ເລືອກ ບໍ່ແມ່ນບໍ່? ບໍ່ໄດ້ເລືອກດອກ. ຢ້ານວ່າເລືອກຫັ້ນນະ ເຮົາເລືອກແບບວ່າ ໂອ້ຍ ເອົາຈົນຖືກໃຈພຸ້ນຫັ້ນນະ. ບໍ່ຫຼໍ່ກໍບໍ່ໄດ້ ເວົ້າຊັ້ນ ຫັ້ນນະ. ບໍ່ຫຼໍ່ກໍມັນບໍ່ສຳຄັນດອກ. ບໍ່ຫຼໍ່ກໍບໍ່ສຳຄັນບໍ່? ກໍວ່າແຕ່ເຮົາລ້ຽງ ເຮົາກົ້ມ ເຮົາເບິ່ງ ກົ້ມເອົານັ້ນ ເບິ່ງເຮົາໄດ້ບໍ່ ຈັ່ງນັ້ນຫັ້ນນະ. ໂອ້. ຢ້ານເຂົາວ່າຊິເອົາໂລດ ກໍຢ້ານເຂົາບໍ່ຮັກແພງລູກເຮົາເດ້. ເຮົາກໍຕ້ອງເບິ່ງແດ່ເດ້. ຄັນສົມມຸດດຳຄືເຂົາວ່າຫຍັງ ກໍຄືທ້າວກຳກາດຳ ກໍຊິເອົາບໍ່? ຮະ? ດຳກໍດຳດີເນາະ. ດຳກໍດຳດີບໍ່? ດຳສີໃບຕອກເພິ່ນ ຂາວສົກກະປົກຄືເຂົາຢ່າວ່າມັນແຫຼະເນາະ. ຢ້ານວ່າຮອດພາດຄືທ້າວກຳກາດຳ ຄືເຂົາເວົ້າອ່ອນນະ ມາໃສ່ຫັ້ນ. ດຽວຄັນວ່າບໍ່ຕິກໍມີແຫຼະຊ່ຳນັ້ນເນາະ ເຂົາກໍມາແລ້ວ. ມັນກໍບໍ່ມີຊ່ຳນັ້ນດອກ. ມີ ຢ່າເວົ້າເນາະ. ມີຢູ່ ແຕ່ວ່າ ມັນເວົ້າບໍ່ໄດ້ເດ້ເນາະ. ຄົນຂີ້ຮ້າຍໄປຫາມັກຄົນງາມທຸກຄົນເລີຍ. ຄົນງາມແບບນີ້ໃຫ້ເຂົາມັກແຫຼະແບບນີ້ ແຕ່ເຂົາບໍ່ກ້າຈີບ. ວ່າເຈົ້າຂອງບໍ່ງາມແລ້ວຈັ່ງບໍ່ມີຜູ້ບ່າວ ໂອ້ ບ່າວນຳໝໍນະ. ສະແດງວ່າ ຄົນງາມຫາຄູ່ຍາກ ເຂົາເລືອກ. ໂອ້. ບໍ່ແມ່ນເລືອກບໍ່ສາວແພງ? ເລືອກຍາກເນາະ. ເລືອກແດ່ຈັກໜ້ອຍ. ຢ້ານວ່າເນາະ ກໍເລືອກແດ່ຈັກໜ້ອຍແຫຼະເນາະ. ຫາຄົນກໍຈະເອົາ ກໍເບິ່ງເຂົາກ່ອນແລ້ວວ່າເຂົາຊິຮັກແພງລູກເຮົາບໍ່ ເຂົາຊິຈິງໃຈກັບເຮົາ ເຂົາຊິຈິງໃຈຫຼືບໍ່ຈິງໃຈ. ຢ້ານເຂົາເຂົ້າມາແລ້ວເຂົາຕົວະວ່າ ມັນນັ້ນໄປຢ່າງວ່າໂສດ ບໍ່ມີລູກບໍ່ມີເມຍ ຢ່າງຊັ້ນຊື່. ຢ່າຖືກຜົວເຂົານະ ບາດນີ້. ແມ່ນ ຖືກຜົວເຂົາ ບໍ່ໄດ້ເມຍເຂົາຫຼາຍພັນ. ຕ້ອງເບິ່ງຄັກແນ່ເນາະ. ແມ່ນ ບໍ່ແມ່ນຊິລົງໄປຊື່. ເວົ້າແລ້ວກໍສືບປະຫວັດຄັກແນ່ວ່າຊັ້ນຊະ. ແມ່ນ ຕ້ອງວ່າ ເຂົາເປັນຄົນ ຕ້ອງເບິ່ງທີ່ປະຫວັດເອົາ. ທົ່ງນາ ພີ່ນ້ອງເອີຍ. ເຂົ້າມາແມ່ນເຂົາຕົວະວ່າ ຂ້ອຍບໍ່ມີລູກບໍ່ມີເມຍເດ້ ຂ້ອຍໂສດ ມັນກໍ ບໍ່ແມ່ນວ່າຊິເຊື່ອໃຈເຂົາໂລດເນາະ ເຮົາກໍຕ້ອງເບິ່ງສະຖານະການ ເຄີຍພໍ້ມາຢູ່ ຕ້ອງເອົາແບບວ່າແນ່ໃຈເນາະ. ແມ່ນ ໂອ້ ຖືວ່າຊ່ຳນີ້ຖືວ່າເຮົາເຊື່ອໃຈບໍ່ ວ່າຊັ້ນແຫຼະ ຕ້ອງຄຸຍກັນກ່ອນ. ແມ່ນ ແບບຕ້ອງມາຄຸຍກັນກ່ອນວ່າ ເຂົາບໍ່ມີແທ້ບໍ່ ຫຼືວ່າມີຈັ່ງໃດຫັ້ນນະ. ແບບວ່າຕົກລົງກັນໄດ້ແລ້ວຖືວ່າໂອເຄເນາະ. ແມ່ນ ມັນໄປເຫັນກັນແລ້ວເອົາກັນໂລດວ່າຊັ້ນ. ເອົາ ສົມມຸດຢູ່ຄົນລະບ້ານເລີຍຊະ ໄດ້ເຮົາຈະຮູ້ ກໍລົມກັນ ກໍລົມກັນກ່ອນ ມາຫາຄຸຍກັນເນາະ ກໍຄຸຍກັນໄປກ່ອນແລ້ວ ເບິ່ງໄປກ່ອນເນາະ. ຊິເຮັດແລ້ວເອົາໂລດເນາະ. ເວົ້າຄືເຂົາເວົ້າ ເຫັນໝວກແລ້ວຊຸບ ເຫັນກົບແລ້ວໃສ່ເນາະ. ເກັບມາໃສ່ໂລດ. ມັນບໍ່ແມ່ນແນວນັ້ນເດ້ເນາະ. ບໍ່ແມ່ນແນວມັນເນາະ ມັນຈັກເຂົາມີລູກ ຈັກເຂົາມີເມຍຢູ່ບໍ່ເນາະ ມັນວ່າລົມກັນມື້ໜຶ່ງສອງມື້ໄດ້ເອົາກັນບໍ່ແລ້ວ ຊິຢ່າເນາະ. ບໍ່ເອົານະ ດີພໍຜົວເຂົາ ພໍຜົວເຂົາກໍເອົາເລີຍ. ບໍ່ ບໍ່ເອົາໄດ້ຄືກັນ. ອັນນີ້ຜູ້ມັນຂຸດຢູ່ຫຼໍ່ນັ້ນຄືຊິດຸຫຼາຍເນາະ ບໍ່ເອົາບໍ່ຜູ້ນີ້ນະ. ຂາຍຕົວ ຂາຍຕົວ. ຜູ້ບ່າວຂຸດຈິຫຼໍ່ ບໍ່ ຫາເມຍຫາຫຍັງແດ່ບໍ່ ຄືດຸແທ້ລະຫົວໜ້າເອີຍ. ເຮົາເປັນຢູທູບເບີ. ສະແດງວ່າກໍຢາກໄດ້ຢູ່ ແຕ່ວ່າບໍ່ມີເນາະ ຍັງບໍ່ມີຕອນນີ້ຫາ. ແມ່ນ ໂອ້ ສະແດງວ່າຢ້ານວ່າເພິ່ນທັກມາ ເພິ່ນຍັງ ກໍຍັງບໍ່ເຫັນເນາະທຸກຄົນ. ໂອ້ ສົງໄສຊິນອນໜາວແລ້ວເນາະ ຕອນນີ້ກໍເລີ່ມໜາວແລ້ວ. ຫາກເພິ່ນຍັງບໍ່ໜາວໄດ໋ ກາງເວັນວ່າຊີ້ໄດ໋ ຍັງໃສ່ເສື້ອແຂນສັ້ນຢູ່ນີ້ ເບິ່ງ. ມື້ນີ້ມັນເອົ້າ ມັນເອົ້າບໍ່ມື້ນີ້ຫາ? ຝົນຕົກຢູ່ ແຕ່ວ່າຮູ້ສຶກວ່າຮ້ອນນະ ເອົ້າ. ຫາກແຕ່ວ່າຝົນ ນີ້ຫັ້ນໜາວ. ແມ່ນ ຫາກແຕ່ວ່າຝົນຕົກ. ອັນແຕ່ເກົ່າໄປຕັດອ້ອຍ ໄປປູກອ້ອຍບໍ່? ໄປຕັດອ້ອຍ ຕັດອ້ອຍແລ້ວບໍ່ດຽວນີ້? ຕັດອ້ອຍສອງມື້ ເມື່ອວານ ມື້ຊືນນີ້ກັບເມື່ອວານນີ້ໄປ. ໄດ້ມື້ເທົ່າໃດນະ? ມື້ຊືນນີ້ໄດ້ 200 ປາຍ ກໍເປັນເງິນກໍໄດ້ 300,000 ປາຍ ເມື່ອວານໄດ້ 200,000. ເພິ່ນໃຫ້ແນວໃດ? ເພິ່ນໃຫ້ເປັນມັດບໍ່? ມັດ 1,500 ເພິ່ນວ່າ. ແລະມື້ນີ້ ມັດ 1,500 ມັດໜຶ່ງມີ ເປັນແນວໃດຈັ່ງວ່າບໍ່ໄດ້ໄປມື້ນີ້? ມື້ນີ້ ຮະ? ຢຸດເອງມື້ນີ້. ມື້ນີ້ອັນໃດ? ຢຸດກ່ຽວເຂົ້າມື້ນີ້. ໂອ້ ບໍ່ມີໃຜກ່ຽວເຂົ້າ ກໍເລີຍຢູ່ກ່ຽວເຂົ້າຊະ. ອໍ ເພິ່ນບອກມື້ວັນພຸດພຸ້ນແຫຼະ ເຂົາຊິມາເອົາມາ. ໂອ້ ສະແດງວ່າວັນພຸດແລ້ວເຂົາມາເອົາບໍ່? ແມ່ນ. ໂອ້ ເຮົາຢຸດເອງເຮົາດອກ ຕອນນີ້ນະ ບອກເຂົາບອກວ່າ ເຂົາໄປບໍ່ ມັນໄປຄົນບໍ່ຫຼາຍນະ ຄົນເຈັດແປດຄົນຢູ່ນຳກັນ. ຕັດອ້ອຍປູກ ບໍ່ ເອົາບໍ່ຫຼາຍ. ຄືວ່າຂ້ອຍເຫັນຢູ່ກີ້ນີ້ ຜູ້ບ່າວຫັ້ນ ປລິບປະລໍ ປລິບປະລໍ ສວນອ້ອຍແຖວນັ້ນ. ຈັກ ບໍ່ມີບໍ່? ຫາຂຸດຈິຫຼໍ່ແດ່ ຜູ້ບ່າວຂຸດຈິຫຼໍ່. ບໍ່ແມ່ນອັນສາວແພງລາວໄປເຊື່ອງໄວ້ບໍ່? ບໍ່ເຊື່ອງນະ ໄປເຊື່ອງໄວ້ໃນປ່າອ້ອຍແຫຼະ. ເຊື່ອງ ຢ້ານເຊື່ອງໄວ້ໃນປ່າອ້ອຍແລ້ວບາດນີ້. ເຊື່ອງໄວ້ໃນປ່າອ້ອຍຫັ້ນແຫຼະ. ຢ່າເລືອກເດີ ໜາວເດີ ຍາມນີ້ຍາມໜາວເລີຍ. ບໍ່ໄດ້ເລືອກນະ ຄັນມີຜູ້ມັກ ບໍ່ມີ ມີຜູ້ຮັກກໍເອົາເນາະ ຄັນມັນບັນຫາ ມັນບໍ່ມີ ມັນຍາກຕົວບໍ່ມີນະ ເລືອກຍັງບໍ່? ແຮງໜາວນີ້ເນາະ ໂອ້ ທາງເວົ້ານີ້ ເລືອກຍັງ ຄົນບາງຄົນຄືກັນ ຊິເລືອກຍັງ ຊິຮ້າຍກັບຄົນຕົວະ. ມັກບໍ່ຄົນຂຸດຈິຫຼໍ່ເກັ່ງ? ແຮງມັກ ແຮງມັກ. ກ່ຽວເຂົ້າເກັ່ງເດ້ຊະ? ກ່ຽວເຂົ້າເກັ່ງກໍມັກ ແຮງມັກເນາະ. ນອນເວັນ ແຮງມັກເພີ່ມອີກວ່າຕິ. ນອນເວັນແລ້ວບໍ່ມັກ. ນອນກາງຄືນ. ເອົ້າ ກໍນອນເວັນແລ້ວຊິກິນຫຍັງ ຈະບອກ ນອນກາງຄືນ ວ່າມີລູກມີເຕົ້າແລ້ວເຂົາຊິກິນໄປຫຍັງ ກໍນອນເວັນເປັນມື້ແລ້ວບໍ? ນອນກາງຄືນມັກວ່າຕິ. ນອນເວັນກໍບໍ່ມັກແລ້ວເນາະ ເມື່ອເພິ່ນເຮັດວຽກເຮັດງານ ຕ້ອງໄປຊິນອນເບິ່ງເຂົາເຮັດວຽກຫັ້ນບໍ? ເຕັມທີ່ເລີຍເນາະ. ບໍ່ ສາວແພງ ລະຫວ່າງເຊົ້າສອງແລງສາມ ກັບເຊົ້າສີ່ແລງສີ່ ເຈົ້າມັກຕົວໃດຫຼາຍກວ່າກັນ? ເຈົ້າຈັກຖາມ ຄົນຕອບບໍ່ໄດ້ອັນນີ້. ຍັງຕັດສິນໃຈບໍ່ໄດ້ບໍ່ ສາວແພງ? ຕອບບໍ່ໄດ້. ຕອບບໍ່ໄດ້. ເຊົ້າສອງແລງສາມ ກັບເຊົ້າສີ່ແລງສີ່. ມັນຈັກໄດ້ຕອບ. ອ້າວ ຫາຜູ້ບ່າວມາແລ້ວ ຜູ້ບ່າວຖາມເດ້. ຄາຕົວນີ້ ຕອບບໍ່ໄດ້ ຄາ. ກໍຄືຄວາມຂະຫຍັນຂັນແຂງນີ້ແຫຼະ. ຄາ ບໍ່ຈັກແນວຊິເວົ້າແລ້ວນະ ຈັກແນວຊິຕອບ ຈະໄປວ່າເຈົ້າ ຄັນດຸເຮັດວຽກໃຄແນ່ເນາະ. ເຊົ້າສອງແລງສາມ ນີ້ຈະມາດຸເຈົ້າ. ເອົ້າ ມັນກໍໄປເຮັດວຽກເຮັດງານນັ້ນແຫຼະ. ເຮັດວຽກບໍ່ ເຊົ້າສອງແລງສອງ ເຮັດວຽກບໍ່ນະ? ເຮັດວຽກ ເຊົ້າສອງແລງສອງ. ໂອ້ ສະແດງວ່າຄວາມດຸ ເຊົ້າສອງແລງສາມ ກັບເຊົ້າສີ່ແລງສີ່. ຖືວ່າເຮັດຕະຫຼອດແມ່ນບໍ່? ເຮັດຕະຫຼອດ 24 ຊົ່ວໂມງນະ.